ເອີຍ ເປີດໝໍ້ເຂົ້າຕົ້ມ. ໂອ້ຍ ເຂົ້າຕົ້ມເຂົ້າຫາງ ເຂົ້າຕົ້ມເຂົ້າຫາງ ໜຶ້ງໃສ່ເຕົາຖ່ານນີ້. ດຽວມາແກະເບິ່ງກ່ອນເດີ ສຸກຫຼືຍັງ? ໜ້າຈະສຸກແລ້ວນະ ອັນໃດກໍສຸກແລ້ວ ມີແຕ່ກ້ວຍລະບໍ່ສຸກເນາະ ເພາະວ່າເຂົ້າກໍສຸກ ຖົ່ວກໍສຸກ. ມາເດີ ກິນເຂົ້າຕົ້ມເດີ ເຂົ້າຕົ້ມ ເຂົ້າຕົ້ມເຂົ້າຫາງເດີ ນີ້ເດີ ເຂົ້າຫາງເດີນີ້. ໂອ້ຍ ໜ້າກິນຈັງເລີຍ ນີ້ໆໆ ຊີມ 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 ນີ້ ຊີມເດີ ຫອມ ເຂົ້າຫາງ ເຂົ້າຫາງ ເຂົ້າໄກ່ນ້ອຍ. ແຊບຂະໜາດ ແຊບສຸດໆ. ອັນນີ້ໃຜຄືກັນ ໃຜຄືກິນນຳ. ມາເດີ ມາເດີ ມາເດີ. ອຸ້ຍ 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 ເກືອບໄປແລ້ວ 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 ເກືອບໄປແລ້ວ. ຫອບລຸບປຸບປັບເດ້ນີ້ນະ ເພາະວ່າເຂົ້າຫາງມັນເຫຼືອມື້ນັ້ນເນາະ ເຫຼືອເຮັດເຂົ້າຕົ້ມມື້ນັ້ນ ກໍເລີຍເອົາໜຶ້ງກິນທຳອິດເນາະ ໜຶ້ງກິນລະ ກິນບໍ່ໝົດລະຕິ ບໍ່ມີໃຜກິນນຳເນາະ ກໍເລີຍມາເຮັດເຂົ້າຕົ້ມ. ພໍດີມີຖົ່ວ ມີຫຍັງເນຍ ມີກ້ວຍ ມີຫຍັງເນາະ ຄົບ ກໍເລີຍເຮັດກິນ. ແຊບຈິງໆ. ຈັກໜ້ອຍກໍປຸງ ຖ່ານກໍຍຸບລະ.